ວັນທີ 24 ເມສາ 2025 ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີປິດການແຂ່ງຂັນກິລາ ເພື່ອສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ ໂດຍການເຂົ້າຮ່ວມຂອງພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ພົນຈັດຕະວາ ຄອນສະຫວັນ ສົມພາໄຊ ເລຂາຄະນະພັກກົມໃຫຍ່, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ນັກກິລາ, ນາຍ ແລະ ພົນຕຳຫຼວດອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ພັນເອກ ປະລິນຍາເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມ, ຫົວໜ້າຄະນະຮັບຜິດຊອບຂະບວນການ ກ່າວວ່າ ການຈັດຂະບວນການກິລາໃນຄັ້ງນີ້ ໄດ້ດຳເນີນມາເປັນເວລາໜຶ່ງວັນ ໂດຍມີນັກກິລາເຂົ້າຮ່ວມ 15 ກົມກອງ, ເຊິ່ງໄດ້ຈັດຕັ້ງການແຂ່ງຂັນກິລາສາມປະເພດ ຄື ກິລາບານເຕະຊາຍມີເກົ້າທີມ, ກິລາບານສົ່ງຊາຍມີເກົ້າທີມ ແລະ ກິລາເປຕັງມີ 45 ທີມ ແລະ ມີສາມລາຍການ ຄື ເປຕັງຊຸດການນຳ 15 ທີມ, ເປຕັງຊຸດຊາຍທົ່ວໄປ 15 ທີມ ແລະ ເປຕັງຊຸດຍິງທົ່ວໄປ 15 ທີມ. ຜ່ານການແຂ່ງຂັນລາງວັນຊະນະເລີດ ກິລາບານເຕະຊາຍແມ່ນກົມໂຄສະນາອົບຮົມ, ກິລາບານສົ່ງຊາຍແມ່ນທີມສາມອົງການຈັດຕັ້ງມະຫາຊົນ, ເປຕັງຊາຍແມ່ນຫ້ອງການກົມໃຫຍ່, ເປຕັງຍິງແມ່ນກົມໂຄສະນາອົບຮົມ, ເປຕັງຄູ່ການນຳແມ່ນກົມກວດກາກວດການ. ເປັນກຽດມອບລາງວັນໂດຍພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໄດ້ຮັບຂັນຊະນະເລີດພ້ອມດ້ວຍເງິນສົດ ແລະ ຂັນຊະນະເລີດເງິນສົດ 1 ລ້ານກີບ. ແລະ ຊະນະເລີດບານສົ່ງຊາຍໄດ້ຮັບຂັນພ້ອມດ້ວຍເງິນສົດ 2 ລ້ານກີບ. ຕົບມືຊົມເຊີຍ. ແລະ ລາງວັນສຳຄັນເນາະ ກິລາບານເຕະຊາຍ ໄດ້ຮັບຂັນ ແລະ ພ້ອມດ້ວຍເງິນສົດ 3 ລ້ານກີບ. ຕົບມືຊົມເຊີຍ.